ສະບາຍດີເນາະ, ມື້ນີ້ເຮົາກໍຈະມາເຮັດຄລິບທີ່ວ່າມີຄົນເຄີຍຖາມວ່າ ຮີດນ້ຳເຊື້ອໂຕຜູ້ບໍ່ເປັນ ແຕ່ວ່າຢາກໄດ້ນ້ຳເຊື້ອຈາກໂຕຜູ້ ແລ້ວໄປສີດໃສ່ກົ້ນໂຕແມ່ຫຼາຍໆໂຕເນາະ. ມື້ນີ້ເຮົາກໍຈະສາທິດໃຫ້ເບິ່ງວ່າເຮັດແນວໃດ, ດຽວຕິດຕາມຕອນຕໍ່ໄປເນາະ. ເບິ່ງອຸປະກອນກັນເລີຍເນາະ. ອຸປະກອນນີ້ ຢ່າງຕົ້ນໆນີ້ມີບ່ວງ ແລ້ວກະຈອກນ້ຳທີ່ເຮົາໃສ່ນ້ຳກ້ອນເນາະ, ໃສ່ນ້ຳກ້ອນໄວ້ ເອົາຫຼາຍແດ່ ສອງສາມກ້ອນ ຈອກກາເຟນີ້ແຫຼະ ປະມານນີ້. ແລ້ວເຮົາໃສ່ນ້ຳກ້ອນໄວ້ ແລ້ວເຮົາກໍຈະມາເຮັດຖົງຢາງແບບນີ້ເນາະ, ຖົງຢາງ ແລ້ວກະຈີກ ແລ້ວໃຫ້ມັນເຫຼືອຫ່ວງນີ້ຫ່ວງດຽວເນາະ. ໂອເຄ ດຽວມາຕິດຕາມຂັ້ນຕອນຕໍ່ໄປວ່າ ເຮົາຈະມີວິທີການເຮັດແນວໃດເນາະ. ຫຼັງຈາກທີ່ເຮົາຕຽມຖົງຢາງແລ້ວ ເຮົາກໍຈະເອົາຫ່ວງເມື່ອກີ້ນີ້ມາເກາະໃສ່ກົ້ນໂຕແມ່ແນວນີ້ເນາະ, ເກາະໃສ່ກົ້ນໂຕແມ່ແນວນີ້. ໂອເຄ ແລ້ວຈະເຮັດໃຫ້ເບິ່ງແປັບໜຶ່ງ ດຽວຖ່າຍຜູ້ດຽວເນາະ. ເອົາໄດ້ ຫາໄດ້ໂຕຜູ້ແລ້ວ, ໂຕນີ້ຈະເປັນພໍ່ພັນຫຼັກເນາະ, ໂຕນີ້ພໍ່ພັນຫຼັກຂອງຊຸມບອງແບງເນາະ. ຈະມີການຍົວະຍວນໜ້ອຍໜຶ່ງ ລູບໆ ລູບໆ ຮີດໆ ໜ້ອຍໜຶ່ງເນາະ, ລູບໆ ຮີດໆ ແດ່ຈັກໜ່ອຍ. ເປັນຄ້າຍໆກັບເຮົາເລົ້າລົມຜູ້ສາວເນາະ, ຈະໃຫ້ເກີດອາລົມຈັກໜ່ອຍ. ຜູ້ສາວລະລູບ ໂອເຄ ລູບຜີ. ດຽວເຮົາກໍຈະເອົາໂຕຜູ້ໄປຂັງໄວ້ເນາະ, ຖ້າເຮັດຜູ້ດຽວຈະເອົາໂຕຜູ້ໄປຂັງໄວ້ ຖ້າເຮັດຜູ້ດຽວ. ໂອເຄເນາະ, ເຮົາກໍຈະເອົາໂຕແມ່ເມບລົງ ແປັບໜຶ່ງເນາະ. ໂອເຄ งั้ນເຮົາກໍຈະເອົາໂຕແມ່ເມບລົງເນາະ. ນ້ຳເຊື້ອ ນ້ຳເຊື້ອ ແລ້ວເຮົາຈະໄດ້ນ້ຳເຊື້ອເນາະ, ເຮົາກໍຈະເອົາບ່ວງຂູດໆເອົາ ແລ້ວກໍເອົາໄປ ນີ້ຕິດຢູ່ມືເດ້. ມືກໍມີ ໂປ້ມື. ໂອ້ ຢູ່ໂປ້ມືພີ່ກໍມີ. ແລ້ວກໍຈະເອົາບ່ວງຂູດໆເອົາ ແລ້ວກໍເອົານ້ຳເກືອ ນ້ຳເກືອໃສ່ນ້ຳທະເລເຮົາ ທີ່ໃສ່ຄົນເຮົານີ້ນະ ແລ້ວກໍສີດໃສ່ກົ້ນຫຼາຍໆແມ່ເນາະ, ຈະໄດ້ຫຼາຍໆແມ່ເນາະ. ແຕ່ວ່າອັນນີ້ຈະເອົາບ່ວງຂູດໆ ແລ້ວກໍຮີດເຂົ້າໂຕດຽວເນາະ. ເຮັດວະ ເຮັດສີດເລີຍວະ. ມັນກໍຈະເປັນເທັກນິກງ່າຍໆ ເທັກນິກງ່າຍໆເນາະ, ເທັກນິກງ່າຍໆ ເອົາມາຝາກໝູ່ເພື່ອນພີ່ນ້ອງເນາະ. ໂອເຄ ລອງເອົາໄປນຳໃຊ້ປັບປຸງເບິ່ງ. ແຕ່ວ່າມື້ນີ້ນ້ຳເຊື້ອຕົວຜູ້ມັນອາດຈະໜ້ອຍເນາະ, ກໍເລີຍວ່າໄດ້ນ້ຳເຊື້ອໜ້ອຍ. ເຮົາກໍຈະເອົາໄປປະສົມນ້ຳເກືອເນາະ, ປະສົມນ້ຳເກືອແລ້ວກໍຈະເອົາສະລິງດູດ ແລ້ວກໍສີດໃສ່ກົ້ນຕົວແມ່ ແຕ່ລະແມ່ ແຕ່ລະແມ່ໄປເນາະ. ແຕ່ກໍໄດ້ຜົນເນາະເຈົ້າ.